ມັນຕ້ອງມີເຕັກນິກເດ້ນີ້ເນາະ. ໂດຍ. ແລ້ວ ຄັນຜູ້ໃດບໍ່ຮູ້ໃຈນີ້ຕາຍເດ້ພີ່ນ້ອງເອີຍ. ຊິໄດ້ອັນ ຟັງແຕ່ສຽງລົດຈັກແຫຼະ ເຕັ້ນຢູ່ນີ້ນະ. ຄັກແນ່ອີ່ຫຼີອັນນີ້. ວ່າຊິດັບເຄື່ອງລົດກໍໄປແລ້ວ ຄັນບໍ່ຮູ້ແນວນັ້ນເນາະ ໃສ່ເລກ ເຮົາແບບວ່າເຮົາເລັ່ງມັນກໍໄປເລີຍ. ແມ່ນ. ເພິ່ນປ່ຽນຫຍັງແດ່ນີ້ນະ? ປ່ຽນອັນໂຕອັນຄາບູມັນນີ້ ໂດຍ ໂຕບິວມັນນີ້ ບ້ານເອີ້ນອັນກະບິວເດ້ພີ່ນ້ອງເອີຍ. ແຕ່ວ່າອັນນີ້ກໍປ່ຽນໃໝ່ບໍ? ໂດຍ ປ່ຽນໃໝ່. ມັນຢັນເພິ່ນນີ້ເນາະ. ໂດຍ. ເຮັດທໍ່ຊິງໂລດແລ້ວນີ້ ເຮັດຈັ່ງໃດມັນຂາດແຫຼະເນາະ ເພາະວ່າ ນະ ເຮັດຫຍັງເດ້ກັບອັນອີ່ແຫຼເພິ່ນນີ້ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສະບາຍດີກັນເບິດສູ່ຄູ່ສູ່ຄົນ. ໂອ້ຍ ພາກັນເຮັດຫຍັງເນາະບາດນີ້? ກິນສົ້ມ. ໄດ້ຫຍັງກິນສົ້ມນະ? ສະບາຍດີ. ໝາກຖົ່ວແຮ ໃສເບິ່ງຫັ້ນ. ຮຶບ ກິນສົ້ມຍາມທ່ຽງ. ຍັງເປັນຢູ່ເນາະ. ມາກິນນຳກັນ. ໂອ້ ເອົາເລີຍເອີຍ ເອົາເລີຍ ຈັດການໂລດ. ເຮົາຍັງ ຍົມແຊບ ຢ້ານເຈັບທ້ອງ. ບ້ານເຮົາເອີ້ນໝາກກະແຕັບເດ້ນີ້. ແມ່ນ. ຢູ່ພີ້ໝາກຖົ່ວແຮບໍ່? ມັນນີ້ບໍ່ ໝາກຖົ່ວແຮ ໝາກອັນເດ້ ທາງນີ້ເອີ້ນ. ຫາກແຕ່ວ່າກໍສ່ວນຫຼາຍກໍເອີ້ນໝາກຖົ່ວແຮຫັ້ນແຫຼະ. ແມ່ນ. ມາລະກິນນຳກັນນີ້. ກິນ ກິນ ກິນ. ຈວດ ຈວດໂລດ. ເບິ່ງເຜັດນີ້. ຮະ? ວ່າກິນບໍ່ໄດ້ດອກ ຊຸມນ້ອງນີ້ ເບິ່ງເຜັດນີ້ ໜ້ອຍທ້ອງຮ້ອນ. ໂອ້ໂຫ ແນ່ນອນອີ່ຫຼີນີ້. ກິນແນວຂີ້ສູບດຳ ໆ ເນາະ. ມັນໂດດຄັກແທ້ໆ ບັນຍາກາດຊ່ວງທ່ຽງໆເນາະ. ອາກາດຮ້ອນໆແດ່ໜ້ອຍໜຶ່ງພີ່ນ້ອງ. ກິນເຊີນແຊບຕາມສະບາຍ. ໃສທາງແມ່ຕູ້ບໍ່ກິນບໍ່? ຮະ? ກິນແຫຼະ. ອີ່ມແລ້ວບໍ່? ເອົາ ພາກັນກິນເດີຊັ້ນເດີ. ເອົາແຊບໆໂລດເນາະ. ໃສອັນລອກແຄ ຄືບໍ່ກິນເລີຍ? ຮະ? ສະບາຍດີເດີ. ສະບາຍດີລະ. ເບິ່ງເຂົາແປງລົດ. ມັນເປັນແນວໃດ? ມັນໄດ້ແລ້ວ. ໄດ້ແລ້ວ? ໂດຍ. ປ່ຽນໂຕນີ້ບໍ່? ໂດຍ. ປ່ຽນກະບິວອັນໃໝ່. ໂດຍ. ເທົ່າໃດນີ້ນະ? ເພິ່ນເອົາມາປ່ຽນໃຫ້ບໍ່? ໂດຍ ລະໃຫ້ລາວເອົາມາປ່ຽນມື້ກີ້ນີ້. ເອົາລະ ຍັງ ບໍ່ທັນໃຫ້ລາວ ລາວເມືອກ່ອນແຫຼະ. ລາວເມືອກ່ອນແຫຼະ. ໂດຍ ບໍ່ເຫັນແລ້ວ ລາວຈັກຢູ່ໃສແລ້ວ. ຜູ້ອັນເພິ່ນມາຮັບເງິນເມື່ອວານນີ້ບໍ່? ໂດຍ. ໂອ້ ທາງຍາຍເພິ່ນນະ. ໂດຍ. ຄັນນີ້ບໍ່ທີ່ວ່າເຈົ້າອັນໄວ້ໃຊ້ໄວ້ຊ່ອຍໄປແກ່ກ້ວຍ ໂດຍ ແກ່ມັນນະ? ຄັນໂຕນີ້ແຫຼະ. ອໍ. ອັນນີ້ຫັກນີ້. ຮະ? ຫັກທໍ່ຕອນທີ່ນ້ອງແກ່ກ້ວຍ ເກືອບຖືກຕີນນ້ອງ. ອັນນີ້ເບກນີ້ຈົນບ້ຽວຮອດພີ້ເລີຍ. ໄປຕຳຫຍັງນີ້ລະ? ມັນໄປຕຳຫຍັງ ຄືຈັ່ງງໍກັນແທ້? ຕຳໄມ້. ຕຳຕໍໄມ້. ໂດຍ. ໂອ້ ທໍ່ຈົນຫັກ. ໂດຍ. ເບິ່ງແດ່ພີ່ນ້ອງເອີຍ ທໍ່ໄອເສຍເພິ່ນຈົນຂາດ. ຄືບໍ່ອອກໂລດເນາະ? ນີ້ບໍ່? ເອີ. ເນາະ. ເອົາໄວ້ ເອົາໄວ້ ເອົາໄວ້ມັນກໍໜັກລົດຊື່ໆນະ. ໂດຍ. ມັນບໍ່ໄດ້ໃສ່ ບໍ່ໄດ້ຕໍ່. ອັນນີ້ບໍ່ ນີ້ບໍ່ມີກຸນແຈອອກ. ເບີຫຍັງນະ? ລືມໃຫ້ລາວອອກມື້ກີ້ນີ້. ເອີ ເບີ 9 ຫຼືວ່າ 6? ເບີ 14 ຫຼື 14 ຫຼື 15. ໂດຍ. ເອົາໄວ້ກໍບໍ່ໄດ້ໃຊ້. ພີ້ ມັນມາອອກຢູ່ພີ້. ແລ້ວກໍວັນນີ້ລອງດູ ລອງຕິດເບິ່ງດູ ລອງຕິດເບິ່ງດູ. ຄາເລັກບໍ່? ຈັກໜ້ອຍມອດບໍ່ໄດ້ອີກ. ຮະ? ຫັ້ນ ພີ້ ມັນບໍ່ອອກເດີພີ້. ເອົາໃສ່ ມັນໜັກຊື່ໆນະ. ໂດຍ. ເນາະ. ເອີ ໂອ້ ໃຊ່ ບິດ ມັນຄືບິດບໍ່ຂຶ້ນ? ມັນຄືບິດບໍ່ຂຶ້ນ? ບິດບ່ອນນີ້ແຫຼະ ໃຫ້ມັນມອດ. ຕ້ອງຈ້ຳເບກ. ເວົ້າ ບໍ່ມີກະແຈ ມັນເສຍແຫຼະກະແຈລົດ. ໃຊ້ເຮີຍ ໃຊ້ສູດໄດ້ນະ ໃຊ້ສູດໄດ້. ອີຫຍັງ? ອ້າຍກໍບໍ່ຮູ້ເດ້ນີ້. ນີ້ບໍ່? ເອີ ເວລາເພິ່ນຊິດັບເຄື່ອງຫັ້ນເດ້. ຕ້ອງໃສ່ເຫຼັກ ແລ້ວກໍນີ້ ແລ້ວກໍໃສ່ເຫຼັກ ແລ້ວກໍເບກຕ້ອງກຳ. ເບກກຳ ແລ້ວກໍຜ່ອນບາດນີ້ ໃສ່ ນີ້ ໃສ່ ແລ້ວກັນບາດນີ້. ເອີ ມັນຕ້ອງມີເຕັກນິກເດ້ນີ້ເນາະ. ໂດຍ ເອົາແລ້ວ ຄັນຜູ້ໃດບໍ່ຮູ້ໃຈນີ້ຕາຍເດ້ພີ່ນ້ອງເອີຍ. ເອີ ຊິໄດ້ອັນ ຟັງແຕ່ສຽງລົດຈັກແຫຼະ ເຕັ້ນຢູ່ນີ້ນະ. ເອີ ຄັກແນ່ອີ່ຫຼີອັນນີ້. ວ່າຊິດັບເຄື່ອງລົດກໍໄປແລ້ວ ຄັນບໍ່ຮູ້ແນວນັ້ນເນາະ ໃສ່ເຫຼັກ ເຮົາແບບວ່າເຮົາເລັ່ງມັນກໍໄປເລີຍ. ແມ່ນ. ເອີ ເພິ່ນປ່ຽນຫຍັງແດ່ນີ້ນະ? ປ່ຽນອັນໂຕອັນຄາບູມັນນີ້ ໂດຍ ໂຕບິວມັນນີ້ ບ້ານເອີ້ນອັນກະບິວເດ້ພີ່ນ້ອງເອີຍ. ແຕ່ວ່າອັນນີ້ກໍປ່ຽນໃໝ່ບໍ່? ໂດຍ ປ່ຽນໃໝ່. ມັນຢັນເພິ່ນນີ້ເນາະ. ໂດຍ. ເຮັດທໍ່ຊິງໂລດແຫຼະນີ້ ເຮັດຈັ່ງໃດມັນຂາດແຫຼະເນາະ. ເພາະວ່າເອົາໄວ້ມັນກໍໜັກຊື່ໆເດ້ພີ່ນ້ອງເອີຍ. ໂດຍ. ຈັກຖົງຢາງນີ້ຈັກອີ່ຫຍັງເນາະ. ມີບໍ່ຖົງຢາງຫຍັງນະ? ຫຼືວ່າລາວເອົາເມືອແລ້ວກະແຈລົດລະບໍ່? ເບິ່ງດູຫາ. ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ເອົ້າແຮງເດ້ພີ່ນ້ອງເອີຍ ມື້ນີ້ກໍປາດໂທ້ ເປັນອີກມື້ໜຶ່ງເນາະ. ໂດຍ. ອັນນີ້ທອນ ແຕ່ວ່າອັນເພິ່ນຊື້ມາໃຫ້ໃຊ້ນີ້ ຍັງບໍ່ຮູ້ວ່າລາຄາເທົ່າໃດຕິ? ຍັງບໍ່ຖາມເຂົາ ແຕ່ວ່າເອົາໃຫ້ແລ້ວ ມື້ເຊົ້ານີ້ 500,000 ເຫັນ ແລ້ວລາວເອົາມາຄືນຈັກແສນເທົ່າໃດເກາະ 150,000 ບໍ? ເອີ 170,000 ປະມານນັ້ນ ແລ້ວລາວເອົາມາຄືນ. ສະແດງວ່າລາວຊື້ອັນກະບິວນີ້. ໂດຍ ກັບ ແລ້ວທັງຂະຢັນນີ້ ຂະຢັນຫັ້ນເນາະ. ໂດຍ ວ່າຊິຖາມລາຄາໃຫ້ລາວວ່າເທົ່າໃດເທົ່າໃດ ແຕ່ລາວເມືອແລ້ວ. ນ້ອງຫາກະມາແຕ່ ມາແຕ່ໃສ? ເຈົ້າມາແຕ່ໃສ? ໄປຊ່ອຍລາວ ແມ່ໃຈດີຕັດໄມ້ຟາງ ລາວຊິປູເຮືອນລາວເດ້. ອໍ ພາກັນມາແຕ່ຕັດໄມ້. ໂດຍ. ໄປແຕ່ເຊົ້າພຸ້ນບໍ່? ໂດຍ ແຕ່ເຊົ້າ. ແລ້ວລາວກະຊວນວ່າ ໄປຊ່ອຍແດ່ເດີ ໄປແບກໄມ້ນະ ວ່າ ໂດຍ ໂດຍ ແລ້ວລາວໄປປະນ້ອງ ແລ້ວກໍຊວນລ້ຽງໄປສົ່ງອີກ. ເອີ ໃຫ້ນ້ອງລ້ຽງໄປສົ່ງ. ໂດຍ. ເພິ່ນໄປແຕ່ເຊົ້າພຸ້ນ. ໂດຍ. ໄກເຕີບບໍ່? ໄກ ຂຶ້ນພູ. ຂຶ້ນພູ. ໂດຍ ແລ້ວບັດເຮົາ ເວລາເຮົາກັບນີ້ ບໍ່ໄດ້ຂຶ້ນອີກ ພູລົງອີກ. ອ້າວ ມາຄົນລະທາງບໍ່ ບັດມານະ? ຄືກັນ ແຕ່ວ່າຕອນໄປນັ້ນຂຶ້ນພູ ແບບວ່າເຮົາກັບແລ້ວເຮົາຕ້ອງລົງ ອີ່ຫຍັງ ເຫວບໍ່ ອີ່ຫຍັງນະ. ບັດຂາເຮົາໄປນີ້ຂຶ້ນຄືຈັ່ງຊີ້ເດ້ເນາະ. ໂດຍ ບັດຂາກັບກະບໍ່ໄດ້ຂຶ້ນອີກ ພູລົງມາ. ລົງມາບັດນີ້. ໂດຍ. ຊິໄວແດ່. ໂດຍ. ເອີຍ ໄປຊ່ອຍເພິ່ນວ່າຕິ. ໂດຍ. ກິນແລ້ວບໍ່ເຂົ້ານະ? ຍັງ ກິນແລ້ວຕອນເຊົ້າ. ເຊິ່ງຕອນທ່ຽງ. ໂດຍ. ອ້າຍບໍ່ໄດ້ຊື້ຫຍັງມາຕ້ອນ ຈະມີແຕ່ຂະໜົມນະ ຮອງທ້ອງຖ້າເດີ. ອີຫຍັງ? ເອົາລະ ບໍ່ໄດ້ກໍໄດ້. ເອົາຂະໜົມ ຂະໜົມຮອງທ້ອງ. ຂອບໃຈເດີ. ເປັນอะไร ອັນແກງໜໍ່ໄມ້ມື້ວານນີ້? ບໍ່ແຊບ. ບໍ່ແຊບ. ມັນເຜັດ. ມັນເຜັດ. ແລ້ວກະອາຈານລາວກັບບ່າວບຸນສາລະວັນເນາະ. ເອີ ລາວກະນັ່ງກິນນຳກັນ ແລ້ວກະອອກແຕ່ລາວແກງໜໍ່ໄມ້ ບັດປານະນ້ອງລືມ ລືມເອົາອອກໃຫ້ລາວກິນປາ. ມີປີ້ງປານຳ. ໂດຍ. ເອີ ເອົາແຕ່ແກງໜໍ່ໄມ້ໄປຍໍ. ໂດຍ. ລືມປີ້ງປາ. ປີ້ງປາເອົາໄວ້ຢູ່ຕາລ່າງ ແລ້ວກໍລືມ ບັດຂຶ້ນເຮືອນແລ້ວລືມເລີຍ. ຈະກິນອີ່ມຄິດຊ້ອນຫົວເມືອບໍ່ຈັກນະເນາະ. ມາເບິ່ງ ປາກໍຍັງຢູ່ຫັ້ນນະເນາະ. ໂດຍ. ແລ້ວບັດລາວກັບແລ້ວ ອ້າວ ລືມປາ ລືມໃຫ້ເຂົາ ອາຍເຂົາກິນປາ. ເອີ ລືມ ຂອງເຈົ້າກໍເບິ່ນໃໝ່ແລ້ວ. ໂດຍ. ໂອ້ຍ ກັບມາກ່ອນ ແບບວ່າຄົນມັກລືມເຫັນ. ກັບມາກ່ອນໄດ້ເອີຍ ມາຫຍັງ ລືມຍໍປາສູ່ກິນວ່າດຽວນີ້. ພຸ້ນລາວຫອບກົງໝາກມ່ວງ ແລ້ວຂີ້ຄ້ານຮ້ອງອີກ. ໃຜຈະມານັ້ນ ຢູ່ນັ່ງກິນສົ້ມຢູ່ເຮືອນນະ? ທາງເອື້ອຍບໍ່? ອ້າຍເຂີຍ. ອ້າຍເຂີຍ. ໂດຍ. ອ້າຍເຂີຍຢູ່ບ້ານສະກີ. ເອີ ອັນຜູ້ໜຶ່ງນະເອື້ອຍເຈົ້າບໍ່? ໂດຍ. ເອີ ຜູ້ກົກນັ້ນນະ. ເອື້ອຍກົກບໍ່ພຸ້ນນະ? ໂດຍ. ໂອ້ ເພິ່ນໄດ້ຜົວຢູ່ບ້ານສະກີນີ້. ໂດຍ. ເອີ ເພິ່ນມາຫຍັງມື້ນີ້ນະ? ມາຫຼິ້ນບໍ່? ລາວມາເສຍຫຍ້າມັນລາວ ລາວປູກມັນຢູ່ນີ້. ໂອ້ ບ່ອນນີ້ຢູ່ເທິງໆ ເຫັນ. ອັນທາງເຮົາຂຶ້ນໄປ ໂດຍ ສວນກ້ວຍເຈົ້ານະ? ສວນ ສວນມັນເຊົາກໍມີໂຕນີ້ແຫຼະ ສວນມັນເລີຍ. ໂອ້ ບ່ອນຫົວໂພນຫຼາຍໆນະ. ໂດຍ ລາວມາປູກມັນຢູ່ນີ້. ໂດຍ ຜູ້ນີ້ນະເປັນເອື້ອຍກົກເຈົ້າ. ໂດຍ ແລ້ວຄົນຢູ່ບ້ານໜອງບິງທີສອງນະ. ໂອ້ ຜູ້ກະອ້າຍເຂີຍຜູ້ມາຕັດໄມ້ນະ. ໂດຍ ຫາກະເຫັນພີ່ນ້ອງເອີຍ ທາງບໍ່ຕູນກໍໄດ້ເນາະ ວ່າຢູ່ໜ້າຄືຄ້າຍໆກັນແທ້ນະ. ຄ້າຍໆກັນກັບເຈົ້ານີ້. ໂດຍ ສັງເກດເບິ່ງຢູ່ຫັ້ນນະ ເພິ່ນມາແຕ່ເຊົ້າພຸ້ນຕິ? ລາວນະ ແຕ່ເຊົ້າ ມາເສຍຫຍ້າມັນ. ໂດຍ ນ້ອງໄປກ່ອນ ນ້ອງແລ້ວນ້ອງໄປກໍຢ້ານລາວອີກ ມາຮອດເຮືອນ ນ້ອງໄປຕັດໃບຊ່ອຍລາວໄປແຕ່ເຊົ້າເດ້. ມາເສຍຫຍ້າມັນ ເພິ່ນປູກມັນຢູ່ນີ້ເນາະ. ໂດຍ ທີແລກບັດຍາມມັນນັ້ນກໍເພິ່ນກໍມາຢ້ຽມມາຢາມເນາະ. ມາ ໂດຍ ມາຢ້ຽມມາຢາມ ເວລາໄປເຮັດວຽກອີ່ຫຍັງລາວມາເລີຍ. ໂດຍ ມີລູກຈັກຄົນນະເພິ່ນນະ? ຫ້າຄົນ. ປາດ ຜູ້ຊາຍສອງຄົນ ຜູ້ຍິງສາມຄົນ. ໂອ້ ໂດຍ ຍິງສາມ ຜູ້ຍິງສາມ ຊາຍສອງ ຜູ້ຊາຍສອງ ເປັນຫ້າ. ໂດຍ ຫຼາຍຄົນເດີເນາະ. ຄົນຢູ່ບ້ານໜອງບິງມີແຕ່ຜູ້ຊາຍສາມຄົນອັນນັ້ນ. ຜູ້ເອື້ອຍຜູ້ນັ້ນນັ້ນບໍ່? ໂດຍ ໄດ້ລູກສາມຄົນ. ໂດຍ ເອົາ ຄັບເນາະ ບາງຄົນກໍຢູ່ໃນລາວໆນີ້ແຫຼະພີ່ນ້ອງ ບາງຄົນກໍຫຼາຍກວ່ານີ້ກໍມີເດ້. ໂດຍ ຄົນຢູ່ບ້ານສະກີບໍ ສະກີໂຕນີ້ນະ ໃຫ້ລູກລາວຈົນຮອດ 13 ຄົນ. ປາດ ຈົນເກີນໂລໜຶ່ງຫັ້ນນະ. ໂດຍ ຄືເອົາຫຼາຍແທ້ເນາະ. ຈັກນຳເຂົາ 13 ຄົນພຸ້ນນະ. ໂດຍ ໂອ້ຍ ຜູ້ໜຶ່ງເສຍ ແລ້ວຜູ້ໜຶ່ງໃຫ້ເຂົາລະເວົ້າ. ຍັງ 11 ຄົນຢູ່ນຳລາວ. ບໍ່ ໃຫຍ່ເບິດລະບໍ່? ຫາກະເກີດນີ້ໄດ້ສ່ຳນ້ອງຈະດີ. ແຕ່ແບບວ່າປີໜຶ່ງ ແບບວ່າຄືອີ່ຫຍັງບໍ ວ່າປີໜຶ່ງໄດ້ເທື່ອໜຶ່ງແບບນັ້ນບໍ? ປີລະລູກ ປີລະລູກ ຫົວປີທ້າຍປີເລີຍນະ ທີ່ຟັງເວົ້າ. ໂດຍ ປີໜຶ່ງໄດ້ຜູ້ໜຶ່ງ ປີໜຶ່ງໄດ້ຜູ້ໜຶ່ງແບບນັ້ນ. ຕັ້ງຜະລິດເອົາອີ່ຫຼີນີ້ເນາະ. ໂພດໂພເນາະ ລາວກໍບໍ່ໄດ້ແກ່ປານໃດນະ ລາວກໍຄືສ່ຳເອື້ອຍນີ້ແຫຼະ. ແຕ່ລາວວ່າເອື້ອຍໜ້ອຍໜຶ່ງນະ. ເອື້ອຍກັບເອື້ອຍຂ້ອຍນີ້ ສະແດງວ່າເອົາຜົວຕົວນ້ອຍອີ່ຫຼີນີ້. ໂດຍ ຈຶ່ງໄດ້ລູກຫຼາຍນີ້ເນາະ. ໂດຍ ບໍ່ແມ່ນຫຍັງດອກພີ່ນ້ອງເອີຍ ກະຄືຮູ້ຫັ້ນແຫຼະເນາະ. ສ່ວນຫຼາຍທາງພີ້ເພິ່ນຢາກເນັ້ນເອົາລູກຫຼາຍເນາະ. ໂດຍ ແຕ່ກະບໍ່ຮູ້ຄືກັນເດ້ ເປັນຫຍັງຄືຈັ່ງວ່າເອົາຫຼາຍແທ້ຫັ້ນນະ. ໂດຍ ເອົາໄວ້ໃຊ້ ເອົາໄວ້ກິນແຮງຍາມເພິ່ນໃຫຍ່ບໍ່ ຫຼືວ່າແນວໃດ? ນ້ອງກໍບໍ່ຮູ້ຄືກັນ ນ້ອງບໍ່ມີລູກ. ນ້ອງບໍ່ຮູ້ແລ້ວ. ເນາະ ສ່ວນຫຼາຍຫັ້ນນະພີ່ນ້ອງ ກໍມີແຕ່ບໍ່ຕ່ຳແຫຼະ ຫ້າຫົກຂຶ້ນໄປ. ໂດຍ ແຕ່ລະຄອບຄົວຈັ່ງຊີ້ນະ ບາງຄົນ ອັນນີ້ຄືທາງທີ່ອ້າຍໄດ້ຖາມທາງແມ່ນ້ອງຫວາຍເພິ່ນ ນ້ອງໃຫຍ່ເພິ່ນ ໂດຍ ຢູ່ບ້ານອັນນັ້ນນີ້ ບ້ານຫຍັງກໍ ບ້ານສະມູນບໍ່ ຂຶ້ນໄປນີ້ ແມ່ນບໍ່? ບ້ານແທ້ບໍ່? ນີ້ນະ ເລີຍຂົວຂຶ້ນໄປນີ້ ບ້ານເກັງຢາງ ບ້ານຫ້ວຍຫຼົວ. ບ້ານ ອັນ ເຈົ້າເຫັນຢູ່ບໍ່? ອັນຊື່ຫວາຍ ຊື່ຫວາຍນະ ເຮືອນອັນຫຼານນ້ອງແຊເພິ່ນນະ ບໍ່ເຫັນ. ບໍ່ໄດ້ເບິ່ງຄລິບຈ້ະ ຢູ່ບ້ານສະມູນນີ້ແຫຼະ. ຢູ່ບ້ານສະມູນບໍ່? ແບບວ່າເຂົ້າບ້ານສະມູນ ເຂົ້າແຕ່ແຄມທາງ ແບບວ່າ ໂດຍ ແມ່ນ ບໍ່ໄດ້ເຂົ້າຢູ່ໃນ ກໍເລີຍບໍ່ຮູ້ວ່າໃຜ. ແລ້ວບັດນີ້ແຫຼະກໍໄດ້ຖາມ ໂດຍ ເປັນຫຍັງຄືຈັ່ງວ່າ ຄືອັນນັ້ນກໍຄືກັນເດ້ ລູກໄດ້ປີໜຶ່ງບໍ່? ທາງນີ້ອຸ້ມທ້ອງຊິອອກອີກແລ້ວ ໄລ່ແລ້ວເດ້ດຽວນີ້. ຈັກຄົນແລ້ວລູກລາວ? ໂອ້ ຫຼາຍເດ້. ໂດຍ ຫຼາຍຄົນແລ້ວເດ້. ເປັນຫຍັງຄືຈະວ່າຢາກໄລ່ບໍ່ຢຸດບໍ່ຢ່ອນແທ້ ເອົາລູກນີ້ວະ? ຢາກໄດ້ຜູ້ຊາຍລາວວະ ຢາກໄດ້ຜູ້ຊາຍອັນມາອັນນີ້ລາວວະ. ໂດຍ ພໍໄດ້ອັນ ບັດຍາມເພິ່ນໄດ້ລູກໄດ້ເມຍແລ້ວ ເພິ່ນເອົາເມຍມາລ້ຽງເພິ່ນວ່າ. ໂດຍ ນະ ສ່ວນຫຼາຍນີ້ເພິ່ນຢາກອັນນັ້ນເນາະ ເຈົ້າເຫັນເນາະ. ໂດຍ ສ່ວນຫຼາຍນີ້ເອົາ ເຈົ້າສົມມຸດວ່າມີລູກຜູ້ຊາຍນີ້ ຈະເອົາເມຍມາເຮືອນບໍ່? ແມ່ນແຫຼະເນາະ. ແມ່ນ ເປັນຜູ້ຊາຍນີ້ຕ້ອງເອົາເມຍມາເຮືອນ. ແຕ່ຄົນແບບວ່າຜູ້ຍິງນີ້ຕ້ອງໄປເຮືອນເຂົາ. ເອີ ໂດຍ ຫຼາຍແບບນັ້ນ ສ່ວນຫຼາຍເນາະ. ໂດຍ ຄືສົມມຸດວ່າຄືເຈົ້ານີ້ ສົມມຸດວ່າໄດ້ຜົວນີ້ກະ ຖ້າຫາກວ່າຢູ່ເຮືອນຢູ່ຊານມີຄົນກະແມ່ນໄດ້ໄປຢູ່ເຮືອນຜົວພຸ້ນເນາະ. ໂດຍ ແຕ່ອັນນັ້ນແຫຼະນ້ອງບໍ່ຢາກເອົາຜົວ. ເອີ ຢ້ານບໍ່ໄດ້ຢູ່ນຳແມ່. ໂດຍ ກະຊິ ຢ້ານບໍ່ໄດ້ຢູ່ນຳແມ່. ເອົາແບບເປັນ ເອົາເພິ່ນມາຢູ່ເຮືອນເຮົານີ້ບໍ່ໄດ້ບໍ່ເນາະ? ໄດ້ ແຕ່ວ່າຕ້ອງແຍກເຮືອນ. ອໍ ໂດຍ ບໍ່ສາມາດຂຶ້ນເຮືອນຫຼັງນີ້ໄດ້ບໍ່? ໂດຍ ມາຢູ່ນີ້ຄືປຸກເຮືອນຕ່າງຫາກ. ໂດຍ ແຕ່ວ່າຂໍໃຫ້ມັນຢູ່ໃກ້ໆກັນນີ້ ໄດ້ຢູ່. ແມ່ນ ໂດຍ ແນວນັ້ນແຫຼະເນາະ. ແຕ່ຕ້ອງແບບວ່າຍັງຕິດແບບນັ້ນ ຄືເຮືອນຄົວນັ້ນກະບໍ່ໄດ້. ບໍ່ໄດ້ອີກ. ໂດຍ ເຮັດຈັ່ງໃດກໍໄດ້ນະ ບໍ່ໃຫ້ເອົາໄມ້ກ່າຍໃສ່ເຮືອນໃຫຍ່ນີ້ເນາະ. ໂດຍ ເອີ ເຖິງຊິຫ່າງປະມານແຂນໜຶ່ງນີ້ກໍຢ່າ ແມ່ນປຸກໄດ້ເນາະ. ໂດຍ ຂໍແຕ່ວ່າຢ່າໃຫ້ມັນຕິດ. ໂອ້ ແນວນັ້ນໂດຍ. ໂດຍ ແບບວ່າ ຄັນວ່າລາວເທິງ ແຕ່ແບບວ່າເຂົາຫຍັງຜີຫຍັງກໍເຢຊູບໍ? ເອີ ເນາະ ແລ້ວແຕ່ ແຕ່ເຈົ້າບໍ່ໄດ້ຖືບໍ່? ເຂົາບໍ່ໄດ້ຖື ເຂົາແບບວ່າເຂົາປະໝົດແລ້ວຜີນະ. ເອີ ຖືພະເຢຊູ. ໂດຍ ຂະໜາດຄິດ ຄັນເຮົາຍັງຖືຜີນີ້ບໍ່ໄດ້. ຄັນວ່າເຮົາປະຜີແລ້ວເຮົາໄປເຂົ້າເຢຊູຫຍັງເຮັດ ໄດ້ອັນນັ້ນ. ໄດ້ຄືກັນບໍ່? ໂດຍ ໄດ້ຄືກັນ ຄືຮີດຄົນລາວ ຄົນລາວນັ້ນແຫຼະວ່າ. ໂດຍ ເຮັດຫຍັງກໍໄດ້ໝົດອັນນັ້ນ. ແມ່ນແຫຼະ ເພາະວ່າມັນຖືບໍ່ຄືກັນເດ້ພີ່ນ້ອງເອີຍ ກໍນີ້ກໍແລ້ວແຕ່ເນາະ. ໂດຍ ບາງຄົນກໍຖືສາສະໜາຜີ ບາງຄົນກໍຖືສາສະໜາພຸດ ສາສະໜາຄຣິສຕຽນນີ້ນະ. ແຕ່ວ່າຖືສາສະໜາຄຣິສນີ້ ວັນອາທິດນີ້ບໍ່ໄດ້ເຮັດວຽກບໍ່ໄດ້ເນາະ ຢຸດເດ້. ວັນເຢຊູ ເອີ ໂດຍ ເນາະ. ໂດຍ ວັນອາທິດກັບວັນພະຫັດ ວັນພະຫັດເຂົາພັກແຕ່ຕອນແລງ. ເອີ ວັນອາທິດນີ້ໝົດມື້ເລີຍ. ຖືວ່າວັນສະບາຍເດີ. ໂດຍ ວັນສະບາຍ. ເອີ ເອົາ ກະພໍດີພີ່ນ້ອງເອີຍ ມີທາງຜູ້ໃຫຍ່ໃຈດີເພິ່ນຢູ່ທາງຝັ່ງໄທ ທາງພໍ່ພິລົມລາວ ໄດ້ເຫັນໃນຄລິບທີ່ອ້າຍໄປຖ່າຍມື້ວານກ່ອນນັ້ນ. ໂດຍ ທີ່ວ່າໄປສວນນັ້ນ ທາງພໍ່ລາວ ໂອ້ຍ ເຫັນແລ້ວກະມີໄອເດຍ ມີຄວາມຄິດ. ໂດຍ ຢາກຈະແນະນຳປູກເຄື່ອງປູກຂອງ ລາວເຫັນແຕ່ອ້າຍຖ່າຍສວນກ້ວຍເຈົ້າຫັ້ນນະ. ໂດຍ ແຕ່ວ່າລາວວ່າຢາກລົມນຳ ຢາກໃຫ້ຄຳແນະນຳຫັ້ນນະ. ໂດຍ ວ່າປູກຫຍັງແດ່ຈັ່ງຊີ້ນະລະ. ໂດຍ ນະ ທາງພໍ່ພິລົມເພິ່ນ ພີ່ນ້ອງ ທີ່ວ່າທາງພໍ່ລາວກໍເຄີຍຝາກຮາກໄມ້ຮາກຢາມາ ກະດຸຢູ່. ໂດຍ ຝາກມາໃຫ້ປິ່ນປົວຮັກສາຄົນນີ້ແຫຼະ. ທາງພໍ່ກັບແມ່ລາວເຫັນແລ້ວກໍເລີຍແບບມີໄອເດຍຢາກແນະນຳໃຫ້ປູກສິ່ງຂອງນີ້ແຫຼະ ປູກເຄື່ອງປູກຂອງໃນສວນໃນຫຍັງເຈົ້າຫັ້ນນະ. ມັນເປັນຜົນລະໄມ້ອີ່ຫຍັງບໍ່? ຈັ່ງວ່າ ອ້າຍກໍບໍ່ຮູ້ຄືກັນ. ກໍຊິມີແຫຼະແນວລາວຊິແນະນຳຫັ້ນນະ ເພາະວ່າເພິ່ນເຫັນແບບປ່າກ້ວຍອຸດົມສົມບູນ. ໂດຍ ແບບດິນມັນງາມຈັ່ງຊີ້ນະລະ. ອາດຈະມີແຫຼະແນວເພິ່ນຊິໃຫ້ປູກ ແຕ່ບໍ່ຮູ້ວ່າຊິແມ່ນຫຍັງ. ໂດຍ ຫັ້ນນະ ແລະ ເພາະສະນັ້ນແຫຼະ ກໍມີແຕ່ວ່າ ຄຳວ່າຢາກຈັກກໍດີ ຫຼືວ່ານັ້ນກໍລົມກັບພໍ່ລາວກໍໄດ້ ກັບແມ່ລາວກໍໄດ້ຫັ້ນນະ. ລາວໂທມາຫາອ້າຍປະຈຳຢູ່ ລາວວ່າຖ້າວ່າມີໂອກາດນັ້ນ ດຽວທາງພໍ່ກັບແມ່ຊິໃຫ້ຄຳແນະນຳເດີ ລາວວ່າ. ໂດຍ ດຽວທາງອ້າຍຊິເອົາເຟສລາວໃຫ້ກໍໄດ້ ເຟສທາງພໍ່ລາວ ພໍ່ພິລົມ ຄົນ ໂດຍ ພຸ້ນແຫຼະ ເພິ່ນຢູ່ຝັ່ງໄທ ຢູ່ຝັ່ງໃຕ້ ຝັ່ງໄທ ຂອງປະເທດໄທ. ບ່ອນສະຫວັນບໍ່? ຮະ? ກຸງເທບແບບໃດ? ວ່າກັບໄທນັ້ນ ໄທຢູ່ໃສ ນ້ອງວ່າ. ໂອ້ ໂດຍ ໄທນະ ໄທຢູ່ໃສ? ພຸ້ນແຫຼະ ຂ້າມແມ່ນ້ຳຂອງພຸ້ນແຫຼະເນາະ. ໄທ ຝັ່ງໄທໃດ໋. ຢູ່ກຸງເທບບໍ່? ແມ່ນ. ໂດຍ ຂ້າມຝັ່ງໄທ ຂ້າມແມ່ນ້ຳໂຂງໄປພຸ້ນແຫຼະ. ຂ້າມແມ່ນ້ຳໂຂງໄປແລ້ວກໍຈັ່ງຊິແມ່ນປະເທດໄທບາດນີ້. ໂດຍ ໄປບໍ່? ໄປບໍ່ ລົງເຮັດງານ? ໄປລົງ ແບບໄປເຮັດວຽກບໍ່ຢາກ. ມັນໄກໂພດ ມັນໄກໂພດ. ໄກບ້ານເນາະ. ໂດຍ ແລ້ວກໍແມ່ຈັກຊິຢູ່ນຳໃຜ. ຂະໜາດຢູ່ເຊໂປນນີ້ ນ້ອງກໍແບບວ່າເວລາລາວຍາມເຈັບໄຂ້ອີ່ຫຍັງເຫັນ ນ້ອງກໍຕ້ອງມາເຮືອນ ສະບາຍເນາະ ແບບວ່າຢູ່ໄກກໍຍັງໄກເນາະ ເຊໂປນ. ແມ່ນ ເວລາລາວໝົດເຂົ້າອີ່ຫຍັງ ເຮົາກໍເມືອຊື້ໃຫ້ລາວເຂົ້າ ໄປ. ແຕ່ວ່າຕົວນັ້ນນີ້ ຄັນແລ້ວໄປ ຄັນແລ້ວຂ້າມໄປແລ້ວ ລົງໄປໃນກຸງເທບນີ້ກໍຄືນໜຶ່ງພຸ້ນເດ້ນ້ອງເອີຍ. ສ່ຳຂຶ້ນສະຫວັນນັ້ນແຫຼະ. ຈັ່ງວ່ານີ້ແຫຼະເນາະ. ບໍ່ ແຕ່ອ້າຍນັ້ນໄປແລ້ວ ໄປກໍຄືຮູ້ຫັ້ນແຫຼະພີ່ນ້ອງເອີຍ ທາງບໍ່ຕູນກໍໄປສູ້ວຽກສູ້ງານ ກໍຍ້ອນຄວາມທຸກຄວາມຍາກນີ້ແຫຼະ ກໍຍ້ອນເຮົາບໍ່ມີ ກໍຕ້ອງໄດ້ໜີຈາກບ້ານ. ໂດຍ ເພື່ອໄປຫາງານທຳ ເພື່ອຫາເງິນຫາຄຳ. ຊ່ວງເປັນໄວລຸ້ນກໍໄດ້ລົງຕັ້ງແຕ່ອາຍຸ 10 ເທົ່າໃດພີ່ນ້ອງເອີຍ 16 17 ປີນີ້ແຫຼະ. ໂດຍ ໄດ້ລົງໄປກຸງເທບນະ ລົງໄປຝັ່ງໄທນະ ແລ້ວກໍມີໄດ້ລູກໄດ້ເມຍ ແລ້ວກໍພາກັນເຮັດວຽກເຮັດງານຢູ່ພຸ້ນນະ ຂຶ້ນມາຢູ່ບ້ານນີ້. ໂດຍ ເພາະວ່າສ່ວນຫຼາຍມີແຕ່ລົງພຸ້ນເດ້. ແມ່ນນະ ມີແຕ່ລົງເຮັດງານຢູ່ຝັ່ງໄທນະ ໄປເຮັດວຽກເຮັດງານ. ເຮັດວຽກຢູ່ຝັ່ງໄທເນາະ. ແມ່ນ ເປັນແມ່ບ້ານບໍ່ ຄືຜູ້ຍິງກໍເປັນແມ່ບ້ານ ທຳຄວາມສະອາດບ້ານ ງານໂຮງງານ ງານຮ້ານອາຫານ ງານສວນຈັ່ງຊີ້ນະ. ໂດຍ ກໍມີຫຼາຍ ແລ້ວແຕ່ ແຕ່ເງິນເດືອນກໍຊິແພງແດ່. ໂດຍ ສົມມຸດວ່າຢູ່ໃນບ້ານເຮົາເດືອນໜຶ່ງເທົ່າໃດພີ່ນ້ອງເອີຍ ຂັ້ນຕ່ຳບັນຈຸນີ້ກໍຄືປັດຈຸບັນນີ້ກໍເທົ່າໃດ 2 ລ້ານບໍ່ 2 ລ້ານ 5 ບໍ່ ຫຼືວ່າລ້ານ 5 ແຕ່ວ່າຢູ່ພຸ້ນເດືອນໜຶ່ງມັນພັດໄດ້ຫຼາຍກວ່າຊີ້ນະ. ໂດຍ ກໍຍອມຮັບເລີຍພີ່ນ້ອງເອີຍ ຢູ່ຝັ່ງໄທນີ້ກໍ ໂອ້ຍ ຖືວ່າບໍ່ແມ່ນວ່າດູຖູກ ບໍ່ແມ່ນວ່າອັນນັ້ນໃດ ບໍ່ຕູນດີໃຈທີ່ເຮືອນ. ໂດຍ ກໍແມ່ນໄດ້ຢູ່ພຸ້ນແຫຼະ ເອົາແຮງໄປສູ້ຢູ່ຝັ່ງໄທ. ໂດຍ ທຸກຢ່າງວ່າຊັ້ນຊະ ທີ່ເຮົາໄດ້ມາມີແຕ່ເອົາເຫື່ອເອົາແຮງໄປສູ້ຢູ່ພຸ້ນ ທາງອ້າຍນະ. ໂດຍ ໄດ້ລົດໄດ້ຫຍັງກະລົດໄຖລົດຈັກ ຫຼືວ່າເຮືອນແປງງານ ກໍແມ່ນພາກັນສູ້ຢູ່ພຸ້ນແຫຼະ. ໂດຍ ເອົາເມຍນີ້ແບບວ່າເອົາເມຍຄົນໄທ ຫຼືວ່າຄົນລາວເອງ? ຄົນລາວນີ້ແຫຼະນ້ອງເອີຍ. ໂດຍ ຄົນໃກ້ໆບ້ານດຽວກັນນີ້ແຫຼະ. ໂດຍ ບ້ານອ້າຍເອງນະຢູ່ບ້ານໂຄກໃຫຍ່ ແລ້ວບ້ານເມຍອ້າຍນັ້ນຢູ່ບ້ານໂຄກນ້ອຍ ບ້ານໂຄກບໍ່ຫວາຍ ໃກ້ໆກັນນະ ຄ້າຍໆຄືນີ້ແຫຼະ ບ້ານຫຍັງ ບ້ານເຈົ້າຢູ່ນີ້? ບ້ານຫ້ວຍຍາລຸງກັບບ້ານໜອງແດງ. ໄປປະມານນັ້ນ ຫ່າງໆກັນນະ. ໂດຍ ແນມໄປກໍເຫັນດອກ ຂ້າມຮ່ອງໄປໜ້ອຍດຽວໜຶ່ງ. ໂດຍ ນ້ອງ ແບບວ່ານ້ອງຕະກີ້ນັ້ນ ຄືວ່າອາຍຸຕອນຍັງນ້ອຍແຮງຫວາ ໄດ້ບໍ່ 5 ປີບໍ? ແມ່ລາວເອົາຜົວຢູ່ບ້ານໜອງແດງ ແລ້ວພໍ່ເສຍຫັ້ນ ແລ້ວລາວເອົາຢູ່ 2 ປີບໍ ແລ້ວຢູ່ພຸ້ນ. ແລ້ວແບບວ່າແລ້ວເອື້ອຍນ້ອງເອົາຜົວຫັ້ນ ເອົາໝົດເລີຍ ແລ້ວກໍຍັງເຫຼືອແຕ່ສອງຄົນ ແມ່ລູກຫັ້ນ. ຕອນທີ່ຍັງຢູ່ເຮືອນບ່ອນພຸ້ນນັ້ນ ລາວກໍເອົາຜົວຢູ່ບ້ານໜອງແດງ ຢູ່ໄດ້ 2 ປີບໍ ລາວເວົ້ານະ ນ້ອງກໍບໍ່ຈື່ຄືກັນ. ແລ້ວກໍແບບວ່າເຈີຜົວບໍ່ດີເນາະ ກໍກັບຄືນ ກັບມາຢູ່ນີ້ຄືນ ແບບວ່າບ້ານເກີດນ້ອງນີ້ຢູ່ນີ້ ເຫັນ ເກີດບ່ອນຢູ່ເຮືອນບ່ອນແມ່ຂີ້ເຫຼັກນັ້ນແຫຼະ. ໂດຍ ແບບວ່າຄືວ່າແຫຼະເນາະ ລູກເຮົາກັບລູກເຂົາກໍບໍ່ຖືກກັນ ຢູ່ນຳກັນເນາະ. ມັນເນາະ ມັນກໍຄືເວົ້າຫັ້ນແຫຼະ ສ່ວນຫຼາຍ. ແຕ່ນ້ອງກໍ ໂດຍ ນ້ອງກໍບໍ່ຈື່ຄືກັນ ເຫັນໄດ້ຍິນແຕ່ເຂົາເວົ້ານັ້ນແຫຼະ ນ້ອງກໍຍັງນ້ອຍຢູ່ພຸ້ນ ສ່ຳ 4-5 ປີເນາະ ກໍຍັງນ້ອຍ. ໂດຍ ໂດຍ ແບບວ່າຄົນລາວນີ້ ຄືແບບວ່າ 5 ປີນີ້ໃຫຍ່ແລ້ວເດ້. ບໍ່ ແບບວ່າ ຄືວ່າ ແບບວ່າຄົນລາວເທິງນີ້ໃຫຍ່ຊ້າບໍ? ນ້ອງກໍບໍ່ຮູ້. ບໍ່ນະ ມັນບໍ່ກ່ຽວກັນນັ້ນລະ. ນ້ອງກໍບໍ່ຮູ້. ນັ້ນແຫຼະ ແລ້ວບັດກໍໃຫຍ່ມາກໍຢູ່ນີ້ເລີຍ. ແບບວ່າຕອນທີ່ນ້ອງ 12 13 ປີຫັ້ນ ກໍຢູ່ນີ້ແຫຼະ ສ້າງຄອບຄົວກັບລາວນັ້ນແຫຼະ. ສ້າງສອງຄົນແມ່ລູກ. ບໍ່? ໂດຍ. ແລ້ວແບບວ່າເຮົາທຸກແຮງຫັ້ນ ບັດຢູ່ເວລາ 12 13 ບໍ່ຄືແຫຼະ ເດັກນ້ອຍດຽວນີ້ເນາະ. 12 13 ເຂົາຢາກເຮັດກໍເຮັດ ເຂົາບໍ່ຢາກກໍຢູ່ເຮືອນ. ແລະ ອັນນີ້ເຮົາແບບວ່າຕ້ອງຊ່ອຍວຽກແມ່ຫຼາຍ ເຫັນລາວແບບວ່າຢູ່ສອງຄົນກໍເຮັດວຽກຫຼາຍໜ້ອຍໜຶ່ງ. ຖ້າເຮົາບໍ່ຊ່ອຍ ຈັກໃຜຊິຊ່ອຍເນາະ. ໂດຍ ໂດຍຕົນທັງແມ່ທັງພໍ່ເນາະ. ໂດຍ ບໍ່ຕິແຫຼະ ຕົວນີ້ດີແລ້ວ ດີແລ້ວນ້ອງເອີຍເນາະ. ໂດຍ ແບບວ່າຢ້ານລາວເອົາຜົວຕອນນັ້ນແບບວ່າ ຫຼືວ່າລາວຢ້ານແບບວ່າລ້ຽງລູກບໍ່ໄຫວເນາະ. ກໍເລີຍແບບວ່າຢູ່ນຳເຂົາກໍຍັງທຸກ ໃຄຢູ່ຄົນດຽວເນາະ. ແມ່ນ. ໂດຍ ເອົາ ພີ່ນ້ອງເອີຍເນາະ ກໍມາແອ່ນລົມເນາະ ນຳ ໂດຍ ທາງນ້ອງລັອກແຄ ພີ່ນ້ອງເອີຍ. ເຮົາກໍບໍ່ຮູ້ຄືກັນ ແບບວ່າລາວເປັນແມ່ເຫັນ ເຮົາກໍບໍ່ຮູ້ແລ້ວ ແຄ່ວ່າເວລາ 12 13 ປີນີ້ ເຮົາກໍຮູ້ໝົດແລ້ວເນາະ. ເອີ ໃຫຍ່ແລ້ວເດ້ ຮູ້ແບບວ່າແພງອີ່ຫຍັງ ແມ່ເຮົາເຮັດວຽກໄດ້ໝົດ. ໂດຍ ຮູ້ແລ້ວ ໜັກທີ່ສຸດຄືຕອນອາຍຸ 16 ປີ ຈົນຮອດດຽວນີ້ ໜັກທີ່ສຸດຄືແບບວ່າ ເປັນແນວໃດລະ? ແບບວ່າເຮັດຮູ້ໝົດນະ ເຮົາເຮັດແບບວ່າອີ່ຫຍັງກໍໄດ້ ແບບວ່າເຮັດໝົດ ເຮົາຈັກທຸກຢ່າງ. ໂດຍ ແບບວ່າເຮົາເປັນຄົນ ລາວແບບວ່າເຖົ້າແລ້ວເຫັນ ເຮົາເປັນຮັບໝົດ ແບບວ່າວຽກຫຍັງໜັກນັ້ນຮັບໄດ້ໝົດ ແບບວ່າ ຊິເວົ້າງ່າຍໆ ຄືເລີ່ມໃຫຍ່ມາຈົນຮອດອາຍຸ 16 ປີ. ໂດຍ ແລະເລີ່ມເຮັດວຽກເຮັດງານ ເລີ່ມຮັບພາລະຂຶ້ນຫຼາຍ. ໂດຍ ຕ້ອງແບບນັ້ນ ມີຄວາມຮັບຜິດຊອບສູງ. ໂດຍ ແລ້ວຕ້ອງສ້າງເຮືອນອີ່ຫຍັງອີກເຫັນ ມັນມີຢູ່ແປນ ແຕ່ແບບວ່າຖ້າເຮົາບໍ່ຫາແບບວ່າຕະປູອີ່ຫຍັງ ຫຼືວ່າສັງກະສີອີ່ຫຍັງເຫັນ ຄ່າກໍຄ່າກິນເຂົາຊື້ອີກ ແບບວ່າເຮົາຕ້ອງຫາໃຫ້ໝົດໃຫ້ໄດ້ ແບບວ່າ ຕ້ອງສູ້ນະ ບໍ່ນັ້ນເນາະ. ໂດຍ ແບບວ່າເງິນອີ່ຫຍັງເຮົາຕ້ອງແບບວ່າເຮົາເກັບເນາະ ບໍ່ຢາກແບບວ່າບໍ່ຢາກໃຊ້ເງິນຟຸມເຟືອຍແບບນັ້ນ. ໂດຍ ໂດຍ ແບບວ່າເຫັນຢູ່ແບບວ່າເຂົານັ້ນອີ່ຫຍັງກໍໄດ້ເຫັນ ໝູ່ກໍຖາມຢູ່ແບບເວລານັ້ນແຫຼະ ແບບຄືນ້ອງເວົ້ານັ້ນແຫຼະ ມື້ວານນີ້ເຫັນ ແລ້ວນ້ອງກໍວ່າ ໝູ່ກໍວ່າເສື້ອຜ້າອີ່ຫຍັງບໍ່ຢາກຊື້ບໍ່ ພາໄປຫຼິ້ນໄປນັ້ນໄປນີ້ ແລ້ວເວລາບອກວ່າໄປຕະຫຼາດອີ່ຫຍັງເຫັນ ໄປຊື້ເສື້ອຜ້າອີ່ຫຍັງ ໝູ່ກໍຊວນວ່າບໍ່ມີເງິນ ກໍເຮົາບໍ່ມີແທ້ເນາະ. ເຮົາໄດ້ແບບວ່າໜ້ອຍດຽວ ພໍແບບວ່າພໍໄດ້ຊື້ເກືອແປ້ງນົວອີ່ຫຍັງ ແລ້ວກໍຊື້ຄ່າຢອກຄ່າຢາຫຍັງ ເຮົາກໍຢາກເກັບແຄຕົນໄວ້ແດ່ເນາະ. ໂດຍ ຍາມເຈັບຍາມເປັນເນາະ ເຮັດຄືເຂົານີ້ບໍ່ໄດ້ ເຮົາຢູ່ແຕ່ສອງຄົນ ອັນນັ້ນ. ແມ່ນ. ໂດຍ ມັນເປັນຫຍັງມາແລ້ວມັນຍາກ. ໂດຍ ດີແລ້ວນ້ອງເອີຍທີ່ຄິດໄດ້ໄປຊັ້ນນະ. ໂດຍ ຕອນ ຊົມເຊີຍທາງອ້າຍກໍໄດ້ ຕອນທີ່ນ້ອງຍັງສ່ຳເຂົາຈະດີເຂົາລ້ຽງເຫັນ ເກີບໃສ່ນີ້ແບບວ່າໝູ່ນັ້ນແບບວ່າມີຄົບເຫັນ ເກີບໃສ່ ຫຼືວ່າເສື້ອຜ້າອີ່ຫຍັງເຂົາກໍມີເນາະ ໄດ້ໃສ່ຊຸດງາມເສື້ອງາມ. ໂດຍ ເຮົານີ້ແມ່ຫາໜໍ່ໝອກໜໍ່ໄມ້ກໍແບບວ່າເຮັດເພື່ອຊິໄດ້ມາໜ້ອຍໜຶ່ງ ກໍຊື້ເຂົ້າກິນອີ່ຫຍັງ. ເຮົາຊ່ອຍແບບວ່າຕອນເຮົານ້ອຍຊ່ອຍວຽກແມ່ຫຼາຍບໍ່ໄດ້ເດ້ ແບບວ່າເຮົາຍັງບໍ່ຮູ້ ບາດເຮົາໃຫຍ່ມານີ້ເຮົາຮູ້ໝົດ. ໂດຍ ແພງຢູ່ ແຕ່ແບບວ່າຕອນອາຍຸ 13 14 13 12 ປີນັ້ນເຫັນ. ໂດຍ ເຮົາກໍບໍ່ຮູ້ປານໃດເນາະ. ເຮົາຍັງນ້ອຍເດ້. ໂດຍ ບັດພໍເຮົາໃຫຍ່ມາແລ້ວກໍເຮົາກໍເລີ່ມຮູ້ ເລີ່ມຮູ້ຈັກ. ໂດຍ ເລີ່ມເຮັດວຽກຫຼາຍຂຶ້ນ. ໂດຍ ເລີ່ມເບິ່ງ ເຊື່ອກັນ ເຮົາໃຫຍ່ແລ້ວວ່າຊັ້ນຊະ. ໂດຍ ຊິແຕກຕ່າງກັນຢູ່ກັບຊ່ວງຍັງອາຍຸຍັງນ້ອຍ ສ່ຳນ້ອງໃຈດີ ສ່ຳນ້ອງລ້ຽງເພິ່ນນີ້. ໂດຍ ຍັງຢູ່ໄວສ່ຳນີ້. ໂດຍ ຄືຈະວ່າແຫຼະ ໃຫຍ່ຂຶ້ນມາອີກໜ້ອຍໜຶ່ງກໍເລີ່ມແລ້ວບາດນີ້. ໂດຍ ເລີ່ມແລ້ວ ເລີ່ມຮູ້ ເລີ່ມອີ່ຫຍັງແລ້ວກໍຈັກວຽກຈັກງານ ຈັກ ພາລະ ແບບວ່າຮັບພາລະ ແບບວ່າຫຼັບກໍຫຼັບ ແບບໃຫ້ເຫັນ ເມື່ອຍກໍເມື່ອຍ ແຕ່ວ່ານ້ອງມີຄວາມສຸກເດ້. ສຳລັບຢູ່ດຽວນີ້ນັ້ນ ຄືແບບວ່າມີຄວາມສຸກ ຄວາມສຸກແຮງ ແຕ່ແບບວ່າໄດ້ຊ່ອຍວຽກແມ່ອີ່ຫຍັງແບບ ໄດ້ຊ່ອຍວຽກແມ່ ໄດ້ ໂດຍ ເບິ່ງແຍງຍາມ ໂດຍ ເພິ່ນເຖົ້າຊີ້ແຫຼະເນາະ. ໂດຍ ດີໃຈແຮງ ແລ້ວແບບວ່າຜູ້ອື່ນເຂົາຊິຄິດຈັ່ງໃດກໍຢ່າຫັ້ນ ແຕ່ສຳລັບນ້ອງນີ້ຄືແບບວ່າແມ່ສຳຄັນທີ່ສຸດ. ໂດຍ ໂດຍ ແບບນັ້ນແຫຼະນ້ອງ. ດີແລ້ວຫຼາຍ ດີແລ້ວເນາະ ທີ່ຄິດໄດ້ ຮູ້ບຸນຄຸນ ຖືວ່າພະໃຫຍ່ໃນບ້ານໄດ້ແລ້ວນີ້. ໂດຍ ແບບວ່າເລື່ອງບຸນຄຸນນີ້ຍັງແບບວ່າບໍ່ໄດ້ຄິດນະເນາະ ແບບວ່າເຮົາຄິດແຕ່ເລື່ອງແພງເຂົານັ້ນແຫຼະ. ໂດຍ ບໍ່ໄດ້ຄິດວ່າຊິເຮັດແນວນີ້ ວ່າຢາກໄດ້ບຸນຄຸນ ແບບວ່າເຮັດຄວາມດີ ຖ້າເຮົາທວງວ່າແບບຄືເຮົາທວງເນາະ. ເຮົາແບບວ່າຖ້າເຮົາເຮັດຄວາມດີນີ້ ເຮົາຢາກ ເທື່ອໜ້າເຮົາຊິມີຄວາມດີເຂົ້າມາ ແລະມີແນວນີ້ແນວນັ້ນ ບໍ່ຄິດໄດ້ອ້າຍ. ບໍ່ຄຶດ ຄຶດແຕ່ຊິໄດ້ດູແລແມ່ອີ່ຫຍັງຫັ້ນ. ແບບວ່າບາງຄົນນີ້ເຮັດຄວາມດີແຕ່ທວງບຸນຄຸນແຫຼະເນາະ. ໂອ້ຍ ບໍ່ໄດ້ແຫຼະແນວນັ້ນ. ແບບນັ້ນເດ້. ບາງຄົນຄືໄດ້ຍິນຢູ່ ເຂົາເວົ້າ ມັນກໍບໍ່ໄດ້ແຫຼະ ທວງແນວນັ້ນແນວນີ້ ບໍ່ຍາກເດ້ນ້ອງ. ມັນກໍຊິເຮັດ ແບບວ່າ ເຮັດບຸນມັນກໍຊິໄດ້ບາບແຫຼະຫຼາຍ. ເຮົາເຮັດແບບນັ້ນ ເຮົາບໍ່ມີຄວາມສຸກເດ້ອ້າຍ. ເຫັນບໍ່ ເຮົາບໍ່ໄດ້ເຮັດຈາກໃຈແທ້. ແມ່ນ. ໂດຍ ເຮົາບໍ່ໄດ້ເຮັດຈາກໃຈແທ້ ເຮົາມີຄວາມແບບວ່າ ເຫັນແບບວ່າເຂົາອາຍມາອີ່ຫຍັງ ນ້ອງກໍແບບວ່າ ຄືນ້ອງມັກຍິ້ມແທ້ອີ່ຫຍັງ ແບບວ່ານ້ອງກໍມີຄວາມສຸກແລ້ວເຫັນ ແຕ່ແບບວ່າເຂົາອາຍອີກ ເຂົ້າມາແບບວ່າຫຼາຍຄົນທີມເຂົາອາຍມາເຫັນ ຢ້ຽມມາຢາມເນາະ. ໂດຍ ແລະແຮ່ງມີຄວາມສຸກເພີ່ມແບບນັ້ນ. ຄືຍິ້ມຕະຫຼອດ ແບບວ່າເວລາທີ່ນ້ອງໄຫ້ນັ້ນ ຄືນ້ອງຄຶດເລື່ອງແບບວ່າຮຽນໜັງສືອີ່ຫຍັງເຫັນ ແມ່ລາວເຖົ້າມາກະ ແບບວ່າເຮົາບໍ່ມີເງິນອີ່ຫຍັງເດ ໃຫ້ລາວ ແບບວ່າເວລາລາວເຖົ້າບໍ່ໃຫ້ລາວເຮັດວຽກອີ່ຫຍັງ ນ້ອງຄຶດເຫັນ. ແບບວ່າເປັນໜັງສືອີ່ຫຍັງກະສະບາຍໜ້ອຍໜຶ່ງເນາະ. ແມ່ນ ເຮົາຫາເງິນເປັນ. ໂດຍ ໃນການຮ່ຳການຮຽນກະແນ່ນອນແຫຼະ. ໂດຍ ການສຶກສານີ້ກະສຳຄັນພີ່ນ້ອງເອີຍ. ໂດຍ ເຖິງແມ້ວ່າຮຽນບໍ່ຈົບເປັນເຈົ້າພົນນາຍພົນກະຢ່າ ແຕ່ວ່າຂໍໃຫ້ມີຄວາມຮູ້ຕິດໂຕເນາະ. ໂດຍ ຢ່າງໜ້ອຍ ຖ້າວ່າເຮົາຮຽນຈົບໃນຂັ້ນໃດຂັ້ນໜຶ່ງ ຖ້າວ່າເຮົາໄປຫາວຽກເຮັດງານທຳ ມັນກະໄດ້ ໂດຍ ງານດີກວ່າ ບາງເທື່ອເຂົ້າໂຮງຈັກໂຮງງານບໍ່ ຫຼືວ່າໂນ່ນນີ້ນັ້ນ ເພື່ອຖາມຫາບຸດ ຮຽນຈົບ ມ.ໃດ ມ.ໃດ ເຮົາຍື່ນ ເຮົາກະເງິນເດືອນກະຊິສູງ. ຄືແບບວ່າຄົນໄທບ້ານເຫັນເຂົາເວົ້າ ເຈົ້າຄືບໍ່ເອົາຜົວ ແກ່ເອງກວຍເຮັດເອງ. ແບບວ່າເຮົາເຮັດແລ້ວເຮົາມີຄວາມສຸກເຫັນ. ແບບວ່າມີຄວາມສຸກແລ້ວເນາະ ເຮົາບໍ່ຕ້ອງຖ້າວ່າໃຫ້ໃຜມາແບບວ່າຊ່ອຍວຽກອີ່ຫຍັງເຮົາ. ເຮັດເອງ. ໂດຍ ແບບວ່າເຮົາເອົາຜົວແລ້ວບັດເຂົາບໍ່ຊ່ອຍເດ ຄວາມຄິດຂອງເຮົາທຸກແລ້ວແບບນັ້ນເນາະ. ແຮ່ງເມື່ອຍຕິ ແຮ່ງເມື່ອຍແຫຼະ. ແມ່ນຄວາມນ້ອງເອີຍ. ຢາກ ຄັນແບບວ່າເອົາຜົວແລ້ວແບບວ່າ ພ້ອມສ້າງ ພ້ອມເຮັດອີ່ຫຍັງ ທຸກກະຢ່າ ເຫັນທຸກນຳກັນ. ມີ ແບບວ່າບໍ່ໃຫ້ແມ່ອີ່ຫຍັງທຸກນຳ. ທຸກນຳກັນສອງຄົນນີ້. ໂດຍ ຊ່ອຍກັນສ້າງ ຊ່ອຍກັນຫາ. ແບບວ່າທຸກເຮົາເຮັດວຽກນີ້ເຮົາມີຄວາມສຸກ ແຕ່ແບບວ່າທຸກເຮົາເຮັດຜູ້ດຽວນີ້ທຸກເດ້ເນາະ. ຜົວເພິ່ນນອນຢູ່ ໂດຍ ເມຍເຮັດວຽກນີ້ກໍບໍ່ໄດ້ແລ້ວເນາະ. ໂດຍ ທຸກແບບນັ້ນນ້ອງບໍ່ຢາກ. ແມ່ນໆໆ. ໂດຍ ໂອ້ຍ ພີ່ນ້ອງເອີຍເນາະ. ເອົາ ກໍມີແຕ່ວ່າໃຫ້ທາງນ້ອງເພິ່ນຫາກິນເຂົ້າກິນນ້ຳຊະພີ່ນ້ອງເອີຍ ຢ້ານວ່າຫິວເຂົ້າຫິວນ້ຳເນາະ. ໂດຍ ເພາະວ່າມັນກໍຊ່ວງທ່ຽງແລ້ວເດ້ ກໍມັນນີ້ ມີແຕ່ວ່າໄປຫາກິນເຂົ້າເດີບັດນີ້ເດີ. ໂດຍ ເອົາ ຈັ່ງໃດກໍຢູ່ດີມີແຮງນ້ອງເອີຍ. ໂດຍ ສະບາຍດີ ຄືກັນເດີ ໃຫ້ຢູ່ດີມີແຮງເດີ ຄືສິ່ງໃດປາດຖະໜາສິ່ງນັ້ນເດີ ບ່າວຕູນ. ໂດຍ ໂດຍ ເອົາ ສະບາຍດີພີ່ນ້ອງເດີ. ໂດຍ ມາ ອາ ຊຶມອ້າຍມານີ້. ໄປໃຫ້ນ້ອງເພິ່ນຫາກິນເຂົ້າກ່ອນພີ່ນ້ອງເອີຍ ຢ້ານວ່າເມື່ອຍ ມາແຕ່ຊ່ອຍວຽກທາງແມ່ນ້ອງໃຈດີເນາະ. ຕຽມຈະເຮັດກະພາກເຮືອນ ຫຼືວ່າປ່ຽນເຮືອນໃໝ່ວ່າຊັ້ນຊະພີ່ນ້ອງເອີຍເນາະ. ໄປຫຼ້າເອີຍ ຫາກິນເຂົ້າກ່ອນກໍໄດ້ເນາະ. ໂອ້ ໄຟລວບລົດຕາຍເບິດເລີຍເນາະເຮີ້ຍ. ບໍ່ມີຮົມບາດນີ້ ໂອ້ຍ ຄັກແນ່ເດ້ນີ້ ເບິດກັນແນວນີ້. ທີແລກພໍໄດ້ອາໄສຮົມເພິ່ນພີ່ນ້ອງ. ເອົາ ໂອເຄພີ່ນ້ອງເອີຍ ທາງບ່າວຕູນກໍຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີເນາະ ທີ່ຄອຍຊັບພອດທາງບ່າວຕູນເນາະ ເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ. ຂອບຄຸນ ຂອບຄຸນຫຼາຍໆ. ຢູ່ດີມີແຮງເດີພີ່ນ້ອງເດີ ເວົ້າຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆເນາະ ໃນຄລິບນີ້. ເອົາ ພົບເຈີກັນຄລິບໜ້າ ລ່ຳລາແລ້ວໃນຄລິບນີ້ເນາະ. ສະບາຍດີເດີ.